ຄລິບນີ້ຈະມາແນະນຳວິທີການໃສ່ເຄື່ອງໝາຍຕິກຢູ່ໃນບລັອກໃນລັກສະນະແບບນີ້ເນາະ ເຫັນບໍ່ເນາະ. ເຮົາສາມາດປັບ ຫຼືວ່າຕິກແບບນີ້ເນາະ ເຫັນບໍ່ ເຮົາຕິກເອົາອອກ ແລ້ວກະເອົາເຂົ້າ. ໂອເຄ ເຮົາສາມາດປັບແປງໄດ້ເລີຍເນາະ. ກ່ອນເຮົາຈະເຮັດແບບນີ້ໄດ້ເນາະ ເຮົາຕ້ອງໄປເປີດໂໝດພັດທະນາຢູ່ໃນຄອມຂອງເຮົາກ່ອນເນາະ. ກ່ອນອື່ນເນາະ ເຮົາຕ້ອງໄປເຂົ້າເມນູໄຟລ໌ ຫຼັງຈາກນັ້ນໃຫ້ເຮົາມາເລືອກຢູ່ອອບຊັນ. ໂອເຄ ແລ້ວເຮົາມາເລືອກຢູ່ໂຕນີ້ເນາະ ເຫັນບໍ່ ຄລິກເຂົ້າ. ໂອເຄ ຫຼັງຈາກນັ້ນໃຫ້ເຮົາມາເປີດ ມາຕິກເລືອກຢູ່ບ່ອນ Developer ເນາະ ໃຫ້ເຮົາເອົາເຄື່ອງໝາຍຕິກ ຕິກໃສ່ເນາະ ເພື່ອເປີດໂໝດນີ້ເນາະ. ຕິກ ຫຼັງຈາກນັ້ນເຮົາກົດໂອເຄ. ດາມັນຈະໂຊມາ ເຫັນບໍ່ ຢູ່ເທິງນີ້ເນາະ Developer ເນາະ ຈະມາໂຊຢູ່ເບື້ອງເທິງ ເຫັນບໍ່. ເຮົາກົດເຂົ້າ Developer ກົດເຂົ້າແລ້ວເນາະ. ເມື່ອເຮົາກົດເຂົ້າ Developer ແລ້ວຈະສັງເກດເຫັນ ເຫັນບໍ່ ມັນຈະເປັນບລັອກເຄື່ອງໝາຍຕິກຢູ່ຫັ້ນເນາະ ໃຫ້ເຮົາກົດໃສ່ບາດໜຶ່ງ. ໂອເຄ ຫຼັງຈາກນັ້ນຈະໂຊແບບນີ້ຂຶ້ນມາ ໃຫ້ເຮົາຕ້ອງການແປງໃຫ້ເປັນເຄື່ອງໝາຍຖືກແບບນີ້ເນາະ ໃຫ້ເຮົາກົດເມົາສ໌ໃສ່ແບບນີ້. ຫຼັງຈາກນັ້ນໃຫ້ເຮົາໄປເລືອກຢູ່ Property ໂອເຄ ກົດເຂົ້າ ແລ້ວເຮົາເລື່ອນເມົາສ໌ມາເລືອກຢູ່ບ່ອນລຸ່ມນີ້ເນາະ ເຫັນບໍ່ເນາະ ເຊັກບັອກນີ້ເນາະ ໂຕນີ້. ໂອເຄ ຫຼັງຈາກນັ້ນເຮົາກົດເຊັງຢູ່ທາງຂ້າງ ເພື່ອເລືອກເຄື່ອງໝາຍຕິກຖືກເຂົ້າມາເນາະ. ໂອເຄ ໄດ້ ເຮົາປ່ຽນຢູ່ບ່ອນນີ້ໃຫ້ເປັນ Leading 2 Leading 2. ໂອເຄ ເມື່ອປ່ຽນແລ້ວເນາະ ໃຫ້ເຮົາເລືອກເອົາເຄື່ອງໝາຍຕິກຖືກຢູ່ໃນບລັອກໃນລັກສະນະແບບນີ້ ກົດໂອເຄ ຫຼັງຈາກນັ້ນກົດໂອເຄ ກົດໂອເຄອີກ. ໂອເຄ ແລ້ວເຮົາຈະໄດ້ ເຫັນບໍ່ ເຄື່ອງໝາຍຕິກໃນບລັອກໃນລັກສະນະແບບນີ້. ເຮົາສາມາດກັອບປີ້ລົງໄດ້ຕາມທີ່ເຮົາຕ້ອງການໄດ້ເລີຍເນາະ. ເຮົາກົບ ໂທດ ກັອບປີ້ເນາະ. ໂອເຄ ກັອບແບບນີ້ ແລ້ວມາວາງ. ແລ້ວເຮົາສາມາດປັບຂະໜາດໃຫຍ່ນ້ອຍໄດ້ຕາມທີ່ເຮົາຕ້ອງການໄດ້ເລີຍເນາະ. ໃຫ້ເຮົາເອົາເມົາສ໌ໄປກວມ ກວມແບບນີ້ ກວມແລ້ວໃຫ້ເຮົາກົດເຂົ້າໂຮມ ແລ້ວກໍໄປປັບຂະໜາດ. ໂອເຄ ພຽງເທົ່ານີ້ກໍສຳເລັດແລ້ວ ເຫັນບໍ່ເນາະ. ຄືນີ້ເຮົາບໍ່ສາມາດຕັ້ງແຕ່ເລືອກເຄື່ອງໝາຍຕິກຖືກແບບດຽວເນາະ ເຮົາສາມາດເຮັດເຄື່ອງໝາຍຜິດ ຫຼືວ່າເຄື່ອງໝາຍຕ່າງໆທີ່ເຮົາຢາກເຮັດກໍໄດ້ເນາະ. ຕົວຢ່າງເນາະ ເອົາເຄື່ອງໝາຍກາກະບາດ ຫຼືວ່າເຄື່ອງໝາຍຜິດເນາະ. ໂອເຄ ເຂົ້າບ່ອນເກົ່າເນາະ. ຫຼັງຈາກນັ້ນເຮົາໄປເລືອກຢູ່ Leading 2 Leading 2 ແລ້ວກະເອົາເລືອກເຄື່ອງໝາຍກາກະບາດ ເຄື່ອງໝາຍຜິດ ເລືອກເອົາໂຕນີ້ເນາະ ກົດໂອເຄ ແລ້ວເຮັດແບບເກົ່າເນາະ. ແລ້ວເຮົາປັບຂະໜາດ ໂອເຄ ແລ້ວເຮົາກັອບປີ້ລົງ ຫຼັງຈາກກັອບປີ້ລົງແລ້ວ ເຮົາກະປັບຂະໜາດໄດ້ຕາມທີ່ເຮົາຕ້ອງການ ເຮັດແບບເກົ່າ. ໂອເຄ ເຫັນບໍ່ເນາະ ສາມາດເລືອກໄດ້ຕາມທີ່ເຮົາຕ້ອງການເລີຍ. ເຮົາສາມາດກົດອອກ ແລ້ວກໍກົດເຂົ້າໄດ້ຕາມທີ່ເຮົາຕ້ອງການໄດ້ເລີຍເນາະ ເຫັນບໍ່. ໂອເຄ ແລ້ວສຳລັບວິທີການເຮັດຢູ່ໃນ Microsoft Word ກໍແມ່ນເບິດພຽງເທົ່ານີ້ເນາະ.